ມາລຸ້ນກັນວ່າຈະລອດໄໝຄັບ ສາຍລຸຍ ລຸຍໄດ້ໄໝ? ໄດ້ຄັບຜົມ. ໂອ້ໂຫ ອັນນີ້ກໍບ້າພະລັງເໝືອນກັນນະເນຍ. ໂອ້ໂຫ ສອງຄັນພີ່ນ້ອງ ໄລ່ຕູດກັນໄປແຫຼະພີ່ນ້ອງ. ນີ້ເປັນຂອງໄທເບິດເດີນີ້ພີ່ນ້ອງເອີຍ ນີ້ ZT ເນາະພີ່ນ້ອງເນາະ ນີ້ ແລ້ວກະຫາງຊ້າງບິນ ໂຄດແຮງ ໂຄດອຶດ. ຕິດຕາມຮັບຊົມນຳກັນພີ່ນ້ອງ. ນີ້ ດຽວ ພີ່ນ້ອງ ຜ່ານມາໄດ້ຮຽບຮ້ອຍ ວ່າຂ້າງໜ້າຈະໄຫວໄໝ ໄປລຸ້ນກັນຕໍ່. ມີແຕ່ລົດແຮງໆ ວະ. ນີ້ພີ່ນ້ອງ ສາຍລຸຍ ສາຍລຸຍ ສາຍບືນ ບືນຕາມທ້ອງໄຮ່ທ້ອງນາ ຄືຄູໂບຕ້າ ZT ເນາະພີ່ນ້ອງ. ນີ້ ບອກໄດ້ເລີຍວ່າລົດໄທວະ ຂອງກໍຂອງໄທພີ່ນ້ອງ ເຖິງຊິເກົ່າແຕ່ກໍແຮງເນາະ. ດຽວຕິດຕາມຮັບຊົມໄປເລື້ອຍໆ ພີ່ນ້ອງ ດຽວອັບເດດໄປເລື້ອຍໆ. ມາເຖິງຄັນນີ້ແລ້ວ ໂອ້ໂຫ ເມື່ອກີ້ນີ້ບໍ່ໄດ້ຖ່າຍໃຫ້ເບິ່ງພີ່ນ້ອງເອີຍ ລົດຕິດລົມ. ເມື່ອກີ້ນີ້ບໍ່ໄດ້ຖ່າຍໃຫ້ເບິ່ງ ລົດຕິດລົມວະ. ນີ້ ເຂົ້າມາທົ່ງໄຮ່ທົ່ງນາພີ່ນ້ອງ ບັນຍາກາດທີ່ສາຍໆ ຢູ່ບ້ານເຮົາມີແຕ່ເຮັດນານີ້ແຫຼະພີ່ນ້ອງເອີຍ. ດອກນ້ຳມັນປາ ເບິ່ງເອົາພີ່ນ້ອງ. ມາສອງຄົນ ບໍ່ມີຜູ້ຖ່າຍກ້ອງໃຫ້ພີ່ນ້ອງເອີຍ ບໍ່ມີຜູ້ຈັບກ້ອງໃຫ້ເລີຍ ບໍ່ໄດ້ເຫັນຕອນລົດຄາ. ຖະໜົນຫົນທາງ ໂອ້ໂຫ ຫົນທາງໄປຕາມຄັນແທນາເດີພີ່ນ້ອງ. ໂອ້ ມີຜູ້ງົວຜູ້ຄວາຍຢູ່ຕາມທົ່ງນາ. ຜູ້ໃດຄິດຮອດບັນຍາກາດແບບນີ້ລະມາເດີພີ່ນ້ອງເອີຍ ມາຢ້ຽມບ້ານຢ້ຽມຊ່ອງແດ່ເດີ. ດຽວຖ້າຕິດຕາມຮັບຊົມໄປເລື້ອຍໆ ພີ່ນ້ອງ. ບາງຄົນກໍຫາກົບຫາຂຽດພີ່ນ້ອງເອີຍ ຫາຢູ່ຫາກິນຍາມເຊົ້າໆ ເນາະ ລ້ຽງງົວລ້ຽງຄວາຍຕາມທົ່ງໄຮ່ທົ່ງນາເນາະ ຜູ້ຄາດຜູ້ໄຖກໍມີເນາະ ໄຖນຳແລ້ວຫວ່ານນຳແລ້ວກໍມີເນາະ. ແຕ່ເຮົາກຳລັງລົງມືມື້ນີ້ເນາະພີ່ນ້ອງ. ລົດຄູ່ໃຈກັບມາໄດ້ນັ່ງລົດໄຖນາຄໍຍາວພີ່ນ້ອງເອີຍ. ນີ້ ບ້ານຂ້ອຍກໍມີລົດໄຖຄືກັນ. ແຕ່ລະເຈົ້າ ແຕ່ລະທີ່ ແຕ່ລະບ່ອນເນາະພີ່ນ້ອງ ເລີ່ມມາອອກໄຮ່ອອກນາ ໄຖໄຮ່ໄຖນາກັນເບິດແລ້ວພີ່ນ້ອງ. ຮະ? ໄຖນາເຮົາ ເອີ ມັນລົບພຸ້ນໂນ. ເຖິງເປັນທີ່ຮຽບຮ້ອຍພີ່ນ້ອງ. ນີ້ມາຮອດເປັນທີ່ຮຽບຮ້ອຍພີ່ນ້ອງ. ໂອ້ ມີແຕ່ໄຮ່ໃຫຍ່ໆເລີຍ. ຊັດທີ 90 ແຮງມ້ານີ້ ໂອ້ ນີ້ໂຄດແຮງເລີຍພີ່ນ້ອງນີ້. ເອົາເນາະພີ່ນ້ອງເນາະ ຄລິບນີ້ກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ. ອອກມາທົ່ງໄຮ່ທົ່ງນາເນາະ ຖ້າເບິ່ງ EP 2 ຕໍ່ໄປເນາະພີ່ນ້ອງ ຕອນຫວ່ານຕອນນັ້ນເນາະ. ຄລິບນີ້ຈົບຄລິບໄວ້ພຽງສ່ຳນີ້ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.